ໃນວັນທີ 26 ສິງຫາ 2026 ທີ່ກົມພົວພັນຕ່າງປະເທດ, ຫ້ອງວ່າການກະຊວງປ້ອງກັນປະເທດ, ສະຫາຍພົນຕີ ໄພວັນ ຈັນທະພົມມາ ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ຫົວໜ້າເຈົ້າໜ້າທີ່ອາວຸໂສປ້ອງກັນປະເທດອາຊຽນ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມເຈົ້າໜ້າທີ່ອາວຸໂສປ້ອງກັນປະເທດອາຊຽນ ແອັດຊຳ ແບບທາງໄກ ໂດຍພາຍໃຕ້ການເປັນປະທານຂອງທ່ານ ອິກນາຊິໂອ ບີ ມາເດຍກາ ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ຜູ້ຊີ້ນຳວຽກງານການປະເມີນດ້ານຍຸດທະສາດ ແລະ ແຜນການ, ຫົວໜ້າເຈົ້າໜ້າທີ່ອາວຸໂສປ້ອງກັນປະເທດອາຊຽນແຫ່ງຟີລິບປິນ, ເຊິ່ງມີຄະນະຜູ້ແທນຈາກ 11 ປະເທດສະມາຊິກອາຊຽນ ແລະ ກອງເລຂາອາຊຽນເຂົ້າຮ່ວມ. ກອງປະຊຸມໄດ້ດຳເນີນພາຍໃຕ້ຄຳຂວັນ ການນຳພາອະນາຄົດຂອງອາຊຽນຮ່ວມກັນ, ເຊິ່ງບັນດາຫົວໜ້າເຈົ້າໜ້າທີ່ອາວຸໂສປ້ອງກັນປະເທດອາຊຽນ ໄດ້ແລກປ່ຽນທັດສະນະ, ປຶກສາຫາລື ແລະ ເປັນເອກະພາບດ້ານເນື້ອໃນ, ໂດຍສະເພາະແມ່ນບັນດາຂໍ້ລິເລີ່ມໃນຂອບກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນ ADMM, ບັນດາຮ່າງຖະແຫຼງການຮ່ວມໃນຂອບກອງປະຊຸມ ADMM ແລະ ADMM Plus, ແຜນການເປັນປະທານຮ່ວມຂອງເຈັດໜ່ວຍງານຜູ້ຊ່ຽວຊານໃນຂອບກອງປະຊຸມ ADMM Plus ສຳລັບຮອບວຽນ 2027 ຫາ 2030, ບັນດາກິດຈະກຳບໍ່ເປັນທາງການ ADMM ບວກ, ການກະກຽມຈັດກອງປະຊຸມ ADMM ຄັ້ງທີ 20 ແລະ ບັນດາວຽກງານປິ່ນອ້ອມອື່ນໆ. ກອງປະຊຸມໄດ້ດຳເນີນໄປດ້ວຍບັນຍາກາດທີ່ສ້າງສັນ ແລະ ບັນດາຫົວໜ້າເຈົ້າໜ້າທີ່ອາວຸໂສປ້ອງກັນປະເທດອາຊຽນ ກໍໄດ້ເອົາໃຈໃສ່ແລກປ່ຽນທັດສະນະ ແລະ ປະກອບສ່ວນຢ່າງຕັ້ງໜ້າ ເພື່ອເຮັດໃຫ້ບັນດາເອກະສານ ແລະ ວຽກງານປິ່ນອ້ອມຕ່າງໆ ໃຫ້ມີຄວາມສົມບູນ ເພື່ອນຳສະເໜີໄປຍັງກອງປະຊຸມ ADMM ຄັ້ງທີ 20 ເຊິ່ງຈະຈັດຂຶ້ນໃນເດືອນຕຸລາ 2026 ທີ່ເຊບູ ປະເທດຟີລິບປິນ, ຮັບຮອງເອົາຢ່າງເປັນທາງການ, ພ້ອມທັງເອກະພາບດ້ານເນື້ອໃນພາຍໃນອາຊຽນ ຕໍ່ກັບຮ່າງຖະແຫຼງການຮ່ວມກອງປະຊຸມ ADMM Plus ເພື່ອນຳເອົາໄປສືບຕໍ່ປຶກສາຫາລືໃນກອງປະຊຸມທາງໄກເຈົ້າໜ້າທີ່ອາວຸໂສປ້ອງກັນປະເທດອາຊຽນບວກ ແອັດຊຳ ເຊິ່ງຈະໄດ້ຈັດຂຶ້ນໃນວັນທີ 27 ສິງຫາ 2026.